ມື້ນີ້ກໍພາທຸກຄົນມາງານແຕ່ງງານດອງທີ່ ສປປ ລາວເນາະພີ່ນ້ອງ. ປາດ ອະລັງການແຮງ. ດຽວເຮົາຈະມາຮູ້ຈັກຊຸດເຄື່ອງນຸ່ງ ແລ້ວກໍເຄື່ອງປະດັບກັນເນາະ. ເສື້ອ 4200 ສິ້ນ 5000 ບາດ. ຄຳຈັກບາດ? ເອົາ 6 ບາດ ສະຮ້ອຍຄໍ 5 ບາດ. ລວມໆແລ້ວປະມານ 8 ບາດ. ທັງໝົດປະມານ 800,000. ໂສດບໍ່ລະ? ໂສດຄ່ະ ໂສດເດີ ໂສດ. ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງນ້ອງປະສອນ Channel. ມື້ນີ້ກໍພາທຸກຄົນມາງານແຕ່ງງານດອງທີ່ ສປປ ລາວເນາະພີ່ນ້ອງ. ມື້ນີ້ກໍມາເປັນແຂກ ເປັນແນວໃດຊຸດ ດຽວຊິພາມາເຕັ້ນບັດສະຫຼົບນຳກັນເນາະພີ່ນ້ອງ. ນີ້ ອັນນີ້ກໍເປັນໂຮງແຮມແຊນພິລາ ໂຮງແຮມອີກແລ້ວ ພັດຕາຄານແຊນພິລາເນາະພີ່ນ້ອງ. ເປັນພັດຕາຄານໃຫຍ່ໃນວຽງຈັນເລີຍກໍວ່າໄດ້ເນາະ ທີ່ຄົນຫຼາຍໆຄົນນິຍົມມາຈັດງານດອງກັນເນາະ. ແລ້ວກະດຽວຊິພາໄປເບິ່ງຄວາມງາມຍິ່ງໃຫຍ່ອະລັງການຂອງງານ ແລ້ວກະຄວາມງາມຂອງເຈົ້າບ່າວເຈົ້າສາວກັນເນາະພີ່ນ້ອງເນາະ. ອັນນີ້ກໍເປັນງານແລກຂອງປີເນາະ ຕັ້ງແຕ່ອອກພັນສາມາຫາກໍໄດ້ມາອອກງານ. ເອ ບັດຊອງນີ້ເນາະ ຊິໃສ່ເທົ່າໃດດີເນາະພີ່ນ້ອງ ງານໃຫຍ່ໆແບບຊີ້. ຊ່ວງນີ້ກະງານແຕ່ງກໍຢາກຫຼາຍແດ່ເນາະ ປີນີ້ນີ້ກະໄດ້ມາລະສາມບັດເນາະ ຫາກໍໄດ້ມາງານໜຶ່ງ. ແລ້ວທຸກຄົນເດ ໄດ້ກັນແລ້ວຈັກບັດເນາະ? ໂອ້ ເພິ່ນມີລົດຮັບສົ່ງ ລົດກອບຮັບສົ່ງນຳ. ໃຄແຕ່ເຮົາຈອດໃກ້ໆ ເຮົາຍ່າງມາເອົາເນາະ. ອຸ້ຍ ເລີດຂະໜາດເລີຍ. ຕອນເມືອໄປສົ່ງນ້ອງແດ່ເດີ. ໂອເຄ ບາຍບາຍອ້າຍ. ໂອ້ ຄັກເນາະພີ່ນ້ອງ ເດີ່ນຈອດມັນກວ້າງເດ້ ເພິ່ນກໍເລີຍມີລົດກອບໄປຮັບສົ່ງ. ວ້າຍ ຕື່ນເຕັ້ນເດ້. ໄປ ພາຍໃນງານທາງດ້ານໜ້າເພິ່ນກໍຈະມີແບັກດຣອບໄວ້ຖ່າຍຮູບເນາະ ທີມງານ ໝູ່ຄູ່. ໂອ້ຍ ເປັນຕາມ່ວນຄັກ. ໝູ່ກຳລັງຈະມາຮອດເນາະ ໂທຫາກ່ອນເດີ. ຮັລໂຫຼ. ໂອ້ຍ ພາມາໄດ້ ພໍມາໄດ້ລະຕິ ມັນຊິ 8 ໂມງແລ້ວ ມັນຮອດໂມງກິນເຂົ້າແລ້ວເດ້ນີ້ນະ. ຢ່າຊິເຮັດງາມຫຼາຍ. ໂອ້ຍ ຈັ່ງໃດມັນຊິງາມກວ່າເຈົ້າພາບນີ້ນະ. ຮີບມາ ຮີບມາ. ແຕ່ງທຳມະດາ ເວົ້າແທ້. ເອົາໆ ຮີບມາ ຮີບມາ ຖ້ານີ້ເດີ. ພີ່ນ້ອງ ໝູ່ນ້ອງເພິ່ນບອກວ່າກຳລັງມາວ່າຊັ້ນ ແຕ່ງທຳມະດາເພິ່ນວ່າ. ເປັນຕາເຊື່ອຢູ່ບໍ່ເນາະ. ໄປ ເຂົ້າໄປຖ່າຍຮູບຂ້າງໃນຖ້າກ່ອນດີກວ່າເນາະ ນຳນ້ອງມາ ມາ. ອະລັງການແຮງພີ່ນ້ອງ. ປາດ ອະລັງການແຮງ. ໂອ້ໂຫ ສວຍມາກ. ຮັລໂຫຼ ຍັງເທື່ອ. ນັ່ງໃສ? ແລ້ວດຽວນະ ບໍ່ ເຂົານັ່ງນີ້ ແຕ່ວ່າດຽວໃຫ້ນ້ອຍໜ້າຈະເອົາໄປນັ່ງນຳຕິບໍ່? ຫັ້ນແຫຼະ ນັ່ງໃສກໍໄດ້. ສວຍເນາະ ບໍ່ເຫັນດົນ. ສວຍ ເປັນການຈ່ອຍເນາະ. ຈ່ອຍລົງຢູ່ບໍ່? ໃຄແນ່ຊະ ຢາກຫຸ່ນແບບນີ້. ແມ່ນບໍ່? ໂອ້ຍ ຊິເຂົ້າຟິດເນັດຢູ່ເດ້. ເຂົ້າຢູ່ເດ້. ເອີ້ນແດ່ເດີ. ງານແມ່ໃຫຍ່ແນ່ເນາະວິ. ເບົາໆ ເບົາໆ ເອົາ ຈັກບາດມື້ນີ້ ຈັກບາດມື້ນີ້? ໂອ້ ຢ່າເວົ້າ. ເອີຍ ນ້ອງເອີຍ ໝູ່ເປັນເຈົ້າພາບທາງຝ່າຍຊາຍພີ່ນ້ອງ. ໂອ້ໂຫ ພີ່ນ້ອງເອີຍ ຕອນນີ້ໝູ່ກໍມາແລ້ວເນາະ. ໝູ່ບອກວ່າແຕ່ງໂຕທຳມະດາວ່າຊັ້ນ. ເບິ່ງ ຂົນຄຳມາໃສ່ເນາະ. ໂອ້ຍ ຊິໄດ້ຢືມກ່ອນເດ້ເຮີ້ຍ. ສັງກ້ຽງ ສັງກ້ຽງ ຄຳປອມ ສັງກ້ຽງຈ້າ. ຮ້ານໃດ ຮ້ານໃດຊື້ໃຫ້ແດ່ ຂໍໄດ້ບໍ່? ແມ່ນບໍ່? ຄຳສັງກ້ຽງວ່າຊັ້ນ ເພິ່ນວ່າຄຳປອມຕົວະນະ. ໄປ ອະລັງການສ່ຳໃດພີ່ນ້ອງ ດອງຢູ່ລາວ ເຂີນເລີຍ. ໄປ ເຂົ້າໄປທາງໃນງານດີກວ່າເນາະ. ດຽວຈະມາປ່ອນຊອງກັນ. ຂໍໄດ້ໃຫ້ກຽດກ້າວຂຶ້ນສູ່ໜ້າເວທີເປັນຮຽບຮ້ອຍ. ສະບາຍດີ. ປ່ອງໃດກໍໄດ້ບໍ່? ປ່ອງນີ້ກໍໄດ້ບໍ່? ໂອ້ ອັນນີ້ແມ່ນຫຍັງອັນນີ້? ອັນນີ້ເຫຼົ້າຄ້ຳເຫຼົ້າຄູນເດີຈ້າ. ເຫຼົ້າຄ້ຳເຫຼົ້າຄູນ ໂຕນີ້ນີ້ບໍ່? ໂຕນີ້ກໍແຮງຄູນ ຄູນເລີຍ. ບຸ້ຍ ໂຕນ້ອຍຊະ ຕຳແມ ເຮົາ ເອົາແທ້ໆຫວາ? ແທ້. ຢູ່ດີມີແຮງເດີ ຄ້ຳຄູນຮັ່ງມີເດີ ຄ້ຳຄູນຮັ່ງມີເດີ. ໄວ້ເບິ່ງໃຫ້ແກ່ເຈົ້າບ່າວເຈົ້າສາວ ໃຫ້ແກ່ເຈົ້າພາບສອງທັງສອງຝ່າຍ. ຍັງເຫຼືອຜູ້ນີ້ຍັງບໍ່ໄດ້ກິນເດີ. ນີ້ເນາະ ເພິ່ນກໍຈະມີບ່ອນຕ້ອນຮັບ. ຂໍສຽງຕົບມືຈາກບັນດາທ່ານແຂກທຸກທ່ານ. າຍດີ. ໂອ້ ມີແຕ່ຜູ້ງາມ. ຂາຍເຂົ້າໂພດບໍ່? ປາດ ພີ່ນ້ອງ ໄປເຕັ້ນເມື່ອກີ້ນີ້ ຈະມີການແຫ່ ເຫື່ອໄຫຼໄຂ່ຍ້ອຍ. ຊ່ວງນີ້ລໍຖ້າທາງເຈົ້າສາວເປັນສຸລາຕີແປັບໜຶ່ງນະ. ອ່ະ ສາວນ້ອຍຊົນຍົກແດ່. ເວລາ 10 ໂມງຈະມີການແຫ່ເຂີຍເນາະ ຖືວ່າທີມງານເຈົ້າບ່າວເຈົ້າສາວກຽມພ້ອມ. ຈັກໜ້ອຍ ຕອນນີ້ຖືວ່າທາງເຈົ້າບ່າວເຈົ້າສາວເພິ່ນກະກຽມປ່ຽນຊຸດລາຕີ. ຫຼັງຈາກນັ້ນຈະມີການແຫ່ເຂີຍ. ສຳລັບທາງບັນດາທ່ານແຂກທຸກທ່ານ ທ່ານຍິງທ່ານຊາຍ ເປັນງານໃຫຍ່ເລີຍ ໄດ້ເບິ່ງບັດຄອນເສີດເນາະ ມັກຜົນງານເພງໃດ ສຽງຄອນສຽງລຳໃດ ທັກທາຍຂໍກັນຂຶ້ນມາ. ມື້ນີ້ຫຼາຍທີມງານ ຄືກັນເນາະ ທີມງານໝູ່ເຈົ້າບ່າວເຈົ້າສາວ ທີ່ວ່າເດີນທາງມາຈາກໃກ້ຈາກໄກເນາະ ກະຖືວ່າຂຶ້ນມາເປີດການຄອນເສີດກັບທີມງານດົນຕີຂອງເຂົາ ທີ່ວ່າມອບບັນຍາກາດໃຫ້ກັບທາງບັນດາທ່ານແຂກທຸກທ່ານ ທ່ານຍິງທ່ານຊາຍ ໄດ້ເປີດການຄອນເສີດກັນ ແລະ ພິເສດໃນວົງສາມັກຄີຮອບຕໍ່ໄປ ຂໍມອບເປັນກຽດໃຫ້ແກ່ທາງບັນດາທ່ານແຂກທຸກທ່ານ ທ່ານຍິງທ່ານຊາຍ. ຖ້າວ່າໄດ້ຍິນສຽງເພງ ສຽງຄອນສຽງລຳແລ້ວ ຂໍຮຽນເຊີນທາງບັນດາທ່ານ. ເປັນຈັ່ງໃດ ຫິວເຂົ້າບໍ່? ຫິວເຂົ້າ ບໍ່ໄດ້ກິນເຂົ້າຕັ້ງແຕ່ສວຍ. ບໍ່ແພ້ ອົດເຂົ້າ ແບບວ່າຢ້ານນຸ່ງບໍ່ໄດ້ ເສື້ອນະຟິດແຮງ ເສື້ອຟິດແຮງ. ງາມຫຼາຍເດີ ໂອນມັນນີ ມະຫາລານີ. ເອົາ ປ້າ ຈັກບາດນີ້ ຊຸດນີ້? ໂອ້ຍ ກິນຍັງວ່າກອງໆ ໃຫ້ພວກເວົ້າອີກ ເວົ້າດັງຫຼາຍ ໄດ້ຍິນ. ແມ່ນບໍ່? ເອີ ເອົາປອມກໍປອມໄປ. ມານັບພ້ອມກັນ ໜຶ່ງ ສອງ ສາມ ວ່າທາງໃດຈະເປັນຜູ້ໂຊກດີ. ອ້າວ ກຽມພ້ອມ ຕອນນີ້ ອ້າວ ໜຶ່ງ ຈາກນັ້ນ ສາມ ແລ້ວ ສະລັດ ເອົາໂສດນະ ບ່າວໂສດເພິ່ນບໍ່ໄດ້ທັກ ບໍ່ໄດ້ສະບາ ບໍ່ໄດ້ສະບາ ບໍ່ໄດ້ຊະ. ເປັນແນວໃດມື້ນີ້ ກິນເຂົ້າແຊບບໍ່? ແຊບ. ປ້າດ ພີ່ນ້ອງ ກິນເຂົ້ານຳກັນຈົນອີ່ມແລ້ວ ຍັງບໍ່ຮູ້ຊື່ສຽງຮຽງນາມ ແນະນຳໂຕແດ່ຈ້າ. ຊື່ນ້ອຍເດີ. ມື້ນີ້ທຳໜ້າທີ່ເປັນຫຍັງມື້ນີ້? ເປັນເຈົ້າພາບ. ອຸ້ຍ ຢ່າເວົ້າ. ເອົາ ເນາະ ດຽວເຮົາຈະມາຮູ້ຈັກຊຸດເຄື່ອງນຸ່ງ ແລ້ວກໍເຄື່ອງປະດັບກັນເອົາ. ສະເພາະເສື້ອນີ້ເທົ່າໃດ? ເສື້ອ 4200. ສິ້ນພະດຽງ? ສິ້ນ 5000 ບາດ. ພະດຽງເດ້? ບໍ່ ເບິດຊຸດນີ້ແຫຼະ. ຄຳເດ້ ຄຳເດ້? ຄຳຈັກບາດ? ບໍ່ບອກໄດ້ບໍ່? ຄຳຈັກບາດ? ຄຳປອມ. ເພື່ອຈະໄດ້ມີເງິນໄປຊື້ນີ້ນະ. ຮະ? ຈັກບາດ? ເອົາ 6 ບາດ. ອັນນີ້ 6 ບາດ. ອັນນີ້ບໍ່ຮູ້ ເພາະວ່າຍາດຊື້ໃຫ້. ລູກໃຫ້ທີ່ດີວ່າ ໃສ່ຄໍໃສ່ແອວ ໃສ່ຄໍ 5 ບາດ. ໃສ່ແອວ 10. ໂອ້ຍ ມີແຕ່ສ່ຳນີ້ແຫຼະ. ເອົາ ເກີບເດ້ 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 ເກີບເດ້. ຮ້ານຫຍັງ ແມ່ນຮ້ານດອກພີນ. ທັງໝົດຈັກບາດພີ່ນ້ອງ ໄລ່ເບິ່ງເດີ. ໃສ່ແອວກໍ 10 ບາດແລ້ວ. ປັກຜົມ ປັກຜົມ ຜົມ ປັກຜົມ 1 ບາດ ແຕ່ງໜ້າ 2000 ບາດ. ລວມໆຄືເທົ່າໃດວະ? ເທົ່າໃດ? ລວມໆເທົ່າໃດ? ເອົາ ສະຫຼຸບໃຫ້ແດ່. ແຫວນ 1 ກະລັດ. ແຫວນອີກ 1 ກະລັດ. ໂອ້ຍ ບໍ່ລວມເບິດແລ້ວຫວາ. ນີ້ ອັນນີ້ເພິ່ນບອກວ່າຊ່ອຍງານດອງເນາະ ຊື້ເພັດຊື້ຄຳຊ່ອຍເນາະ. ອັນນີ້ແມ່ນຊ່ອຍງານດອງເນາະ ຊື້ເຄື່ອງປະດັບນີ້ກໍເບິດຫຼາຍແລ້ວແມ່ນບໍ່? ໂອ້ຍ ເຄື່ອງປະດັບແມ່ນຜົວຊື້ໃຫ້ແຕ່ດົນ ບໍ່ເວົ້າ. ມາ ມາ ແມ່ກິ່ງແດ່. ອັນນີ້ເດສະຫຼາ ຮັລໂຫຼ ຊຸດທີສອງແລ້ວຕອນນີ້. ຊື່ຫຍັງ ຊື່ຫຍັງ? ຊື່ວ່າກິ່ງແກ້ວ. ຊຸດມື້ນີ້ເຮົາມີຫຍັງແດ່? ເສື້ອນີ້ລະແມ່ນຈາກຮ້ານປຸຍດີໄຊ ໄປ CF ເອົາຕອນເຂົາເຈົ້າເຊວ. ມານີ້ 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 ເທົ່າໃດ ເທົ່າໃດ? ບໍ່ຈື່ 1999 ບາດບໍ່ ຫຼືເທົ່າໃດ ປະມານນີ້ແຫຼະ. ເຄື່ອງປະດັບເດ ເຄື່ອງປະດັບເດ? ສິ້ນເນາະ ຍັງສິ້ນເດ ເອົາ ສິ້ນ ສິ້ນກະບໍ່ຈື່ ປະມານ 4-5 ພັນນີ້ແຫຼະ. ເຄື່ອງປະດັບຈາກຊັງເຈຍ. 15 ບາດ ຫຼື 20 ບາດ ເວົ້າມາ. ບໍ່ຮອດ ເບົາໆ ຊິວໆເນາະ. ປົກກະຕິ ທຳອິດບໍ່ແມ່ນຊຸດນີ້ ແຕ່ປ່ຽນໃໝ່ເນາະ ເພາະວ່າມັນ ຊຸດນັ້ນມັນແບບໄມ່ເວີກຄ່ະ ມັນຄັບ ເພິ່ນວ່າມັນຄັບ. ສອງຊຸດແລ້ວ. ຜູ້ດຽວໃສ່ສອງຊຸດເນາະ ເລີດບໍ່? ອັນນີ້ມັນຈະໃສ່ງ່າຍເນາະ ສະບາຍ ຊິວໆ. ເກີບເດ້ ຈະກັນ ເກີບ ຍິບແຊງ ຍິບແຊງຄ່ະ ຍິບແຊງເບົາໆຄ່ະ. ໂດຍ ຂອບໃຈເດີ. ສະບາຍດີ ຊື່ແກ້ມເດີ ເປັນເຈົ້າຂອງແບຣນສະຄັບກັບຢາສອດ. ຜູ້ໃດທີ່ວ່າມີບັນຫາກ່ຽວກັບພະຍາດຍິງກໍສາມາດມາຊື້ກັບເຮົາໄດ້. 4800. ເຄື່ອງປະດັບບໍ? ອັນນີ້ 3 ບາດ ບາດໜຶ່ງ 3 ບາດ ຫົກ ເຈັດ ປະມານ ລວມໆແລ້ວປະມານ 8 ບາດ. ຟິດເຊັກ ຟິດເຊັກ. ເນາະ ພີ່ນ້ອງເນາະ ສັງເກດແບບມາງານແຕ່ງງານດອງຢູ່ທາງຝັ່ງລາວ ສ່ວນຫຼາຍກໍຈະໃສ່ຄຳກັນເນາະ ຖ້າມີ ຄັນໃຜບໍ່ມີກໍບໍ່ໄດ້ໃສ່ຄືນ້ອງນີ້ແຫຼະ. ອັນນີ້ໄປເຊົ່າເຂົາມາ. ພາໄປເຊົ່າແດ່ເດ້. ສະບາຍດີ ຊື່ຫຍັງເຈົ້າ? ຊື່ບອນເຈົ້າ. ຊຸດນີ້ ຊຸດນີ້ ຊຸດນີ້ເທົ່າໃດນີ້? ຊຸດນີ້ ເຊົ່າມາເດີ ຊຸດເຊົ່າເດີ ທັງໝົດປະມານ 8 ແສນ ຄ່າເຊົ່າ. ອັນນີ້ຊັງຈຽງເຈົ້າ. ກີ່ບາດ ກີ່ບາດ? ຊັງຈຽງ ຊັງຈຽງ 5 ບາດ. ຊັງຈຽງ 3 ບາດ ແລ້ວກໍ 3 ບາດເຈົ້າ. ງາມໆແບບຊີ້ ຂໍສະເປັກໄດ້ບໍ່? ຮະ? ສູງກໍໄດ້ ຂາວກໍດີ ຕີໜ້ອຍໜຶ່ງກໍໄດ້. ໂສດບໍ່ລະນີ້? ໂສດຄ່ະ ໂສດເດີ ໂສດ. ຈັກເປີເຊັນ? 90 ເປີເຊັນຊະໄປ 90 ຊະໄປ. ມັກປະເທດໄທບໍ່? ໄດ້ຢູ່. ມັກຈັງຫວັດໃດ? ເອົາກຸງເທບຊະ. ໄປທ່ຽວໄທ ຢາກໄປທ່ຽວໃສ? ເອົາຕົວກຸງເທບເລີຍ. ເອົາເຂົ້າກຸງເທບເນາະ. ເຕັ້ນໃຫ້ເບິ່ງກ່ອນ ເຕັ້ນໃຫ້ເບິ່ງກ່ອນບັດນີ້. ເຕັ້ນໃຫ້ເບິ່ງແດ່ບັດນີ້ ເຕັ້ນກ່ອນບັດໜຶ່ງ. ເຮັດ ຊັກເຄື່ອງຫວາ? ພີ່ນ້ອງ ມື້ນີ້ກໍພາມາທ່ຽວງານດອງນຳກັນເນາະ. ຍິນດີນຳຄູ່ສົມລົດໃໝ່ເດີ ພີ່ນ້ອງຜູ້ໃດທີ່ວ່າກຳລັງຈະແຕ່ງງານແຕ່ງດອງເນາະ. ອັນນີ້ກໍພາມາເບິ່ງບັນຍາກາດງານແຕ່ງຢູ່ທາງຝັ່ງລາວເນາະ ພີ່ນ້ອງເປັນຈັ່ງໃດ ຖືກໃຈກັນຢູ່ບໍ່ເນາະ. ແລ້ວກໍມາເບິ່ງວັດທະນະທຳທາງນີ້ເນາະ. ອັນນີ້ກໍຖືວ່າເປັນງານໃຫຍ່ຂອງປີທີ່ວ່ານີ້ໄດ້ມາເລີຍ. ມື້ໜ້າຢືມໃສ່ ເປັນເຈົ້າພາບ ມື້ໜ້າຢືມໃສ່ນີ້ກໍໄດ້ບໍ່? ເຮົາຢືມກັນກໍໄດ້ບໍ່? ໄດ້. ແລ້ວເຂົາຊິໄປຊື້ຂອງປອມມາປ່ຽນກັນໄດ້ບໍ່? ເອົ້າ ອັນນີ້ກໍຂອງປອມ ຂອງປອມ. ເນາະ ປອມໆ ເນາະ ພີ່ນ້ອງເອີຍ. ມື້ນີ້ຕ້ອງຂໍຂອບຄຸນທຸກຄົນຫຼາຍໆທີ່ເຂົ້າມາຕິດຕາມ ຮັບຊົມ. ບໍ່ຈຳເປັນຕ້ອງໃຊ້ຂອງແທ້ກໍໄດ້ ເຄື່ອງປະດັບເນາະ. ແມ່ນໆໆ ຊິຂອງແທ້ຂອງປອມມັນຂຶ້ນກັບຄົນໃສ່ເດີ. ຖືກຕ້ອງແລ້ວ. ບາຍບາຍ. ຝາກຕິດຕາມຊ່ອງນ້ອງບຸນສອນແດ່ເດີພີ່ນ້ອງ. ບາຍບາຍ. ຈຸບລາເນ.